ຊະເນາະ ມັນປອມອີ່ຫຼີເດ້. ເວົ້າໃສ່ໃຈລາວ ໃຫ້ລາວອັນເອົາກັນແທ້. ໂອເຄ ໂອເຄ ນັ້ນແຫຼະ ມາ ເຂົ້າທີ່ເປັນ ນັ້ນແຫຼະ ກໍຕື່ນເຕັ້ນພີ່ນ້ອງເອີຍເນາະ ຄືວ່າຄັ້ງແລກເດ້ນີ້ພີ່ນ້ອງເນາະ ຄັ້ງແລກຂອງນ້ອງພັດໄຊກັບສາວເບວເພິ່ນ ທີ່ວ່າໄດ້ເປັນເຂີຍປອມ ແລ້ວກໍເຈົ້າສາວປອມ. ເວົ້າດູດີນີ້ກັບໝູ່ເຈົ້າບ່າວໄປ ໝູ່ເຈົ້າບ່າວຊະເນາະ. ເຈົ້າບ່າວ ເຈົ້າບ່າວເຈົ້າສາວ. ໂດຍ ເຮັດຫຍັງກໍບໍ່ຖືກພີ່ນ້ອງເອີຍ. ຕື່ນເຕັ້ນບໍ່? ໂດຍ ຕື່ນເຕັ້ນ. ຄັນວ່າເພິ່ນເປີດແລ້ວວ່າ ໄດ້ນີ້ ໃຫ້ຂອງຂວັນປີໃໝ່ ອ້າຍ ນ້ຳໃຈເລັກນ້ອຍ. ໂອ້ ຂອບໃຈ. ໂດຍ ອວຍພອນໃຫ້ອ້າຍ ໄດ້ກໍໃຫ້ມີແຕ່ຄວາມສຸກຄວາມຈະເລີນໄດ້ເດີ. ໂດຍ ຢູ່ດີມີແຮງ ຂຶ້ນເໜືອລົງໃຕ້ກໍໃຫ້ມີແຕ່ຄົນຮັກຄົນແພງ. ໂດຍ ຢາກຂໍໃຫ້ຍອດວິວຫຼາຍໆ ມີຄົນເບິ່ງ ໂດຍ ຄລິບໃດກໍຫຼັກແສນຫຼັກລ້ານຂຶ້ນໄປ. ສາທຸ. ໂດຍ ນ້ອງຄືກັນເດີນ້ອງເດີ. ໂດຍ ໃຫ້ປະສົບຜົນສຳເລັດເນາະ. ໂດຍ ໃຫ້ໄດ້ ໂດຍ ສຳຄັນກໍຄືຍອດໄລຍອດແຊ ໄດ້ສີ່ຕີນນີ້ກໍພໍແລ້ວ. ດີໃຈແລ້ວຫັ້ນ. ໂດຍ ໄດ້ປ່ຽນຢາງໃຫ້ກໍພໍໃຈດອກ ວ່າລົດຄັນດອກ. ແຕ່ກໍຄືຊິບໍ່ມີບຸນວາສະໜາເນາະ. ບໍ່ແນ່ ບໍ່ແນ່ເນາະ. ເງິນຢູ່ໃນອາກາດບໍ່ ຄືເພິ່ນເວົ້າບໍ່? ແມ່ນ ມີຄວາມຝັນຫັ້ນແຫຼະເນາະ ຄົນເຮົາ ໂດຍ ຖ້າບໍ່ມີຄວາມຝັນມັນກະບໍ່ຢາກເຮັດຢາກທຳໄດ໋. ແມ່ນ ເນາະ ຖ້າບໍ່ມີຄວາມຝັນມັນກະບໍ່ຢາກລົງມືເຮັດ ບໍ່ຢາກລົງມືທຳ. ໂດຍ ໄດ້ຢູ່ດອກເນາະ. ໂດຍ ຕັ້ງເປົ້າໄວ້ຈັກປີຊິເອົາລົດ? ຮະ ກະຊິວ່າຈັກປີ ມັນເງິນເກັບກໍຍັງບໍ່ມີຕອນນີ້. ຄລິບເປີດພາບມາຕອນນີ້ກໍຢູ່ເຮືອນຢູ່ຊານເດີພີ່ນ້ອງເນາະ ກໍຊິແຕ່ງໂຕສີຫຼໍ່ໆແດ່ພີ່ນ້ອງມື້ນີ້ເນາະ ແປກຫູແປກຕາ FC ຢູ່ພີ່ນ້ອງເອີຍ. ເອົາ ສະບາຍດີເດີ ສະບາຍດີປີໃໝ່ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ກໍເປັນມື້ແລກຂອງປີ ແລ້ວກໍວັນແລກຂອງປີກໍວ່າແມ່ນພີ່ນ້ອງເນາະ 2026 ແລ້ວພີ່ນ້ອງເອີຍເນາະ ກໍຖືວ່າກ້າວຂ້າມມາອີກປີໜຶ່ງພີ່ນ້ອງເນາະ. ຖືວ່າຜ່ານອີ່ຫຍັງມາຫຼາຍໆສິ່ງຫຼາຍໆຢ່າງ ສິ່ງທຸກຢ່າງທີ່ເຮົາເຮັດໄປເມື່ອກ່ອນມັນກໍເປັນອະດີດໄປໝົດແລ້ວພີ່ນ້ອງເນາະ. ບັດນີ້ເຮົາກໍເລີ່ມໃໝ່ອີກພີ່ນ້ອງເອີຍເນາະ ເຮັດທຸກມື້ໃຫ້ດີທີ່ສຸດເທົ່າທີ່ຈະເຮັດໄດ້ເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ກໍຄືຕອນນີ້ນ້ອງພັດໄຊກະກຳລັງຈະໄປງານພີ່ນ້ອງເນາະ ງານດອງພີ່ນ້ອງເອີຍ ງານດອງ ເພື່ອໄປເປັນເຈົ້າບ່າວເຈົ້າສາວປອມວ່າຊັ້ນຊະພີ່ນ້ອງເນາະ ທີ່ວ່າທາງອ້າຍຕຽງເພິ່ນປະກາດຫາໃນມື້ນັ້ນແຫຼະພີ່ນ້ອງເນາະ ຫຼາຍຄົນກໍຄືຊິເຫັນຢູ່ໃນຄລິບພີ່ນ້ອງເນາະ. ແລ້ວບັດນີ້ນ້ອງພັດໄຊກໍເຂົ້າໄປເບິ່ງເນາະ ເຂົ້າໄປເບິ່ງກັນ ພໍດີເຫັນທາງອ້າຍເພິ່ນວ່າປະກາດຫາເຈົ້າບ່າວເຈົ້າສາວປອມວ່າຊັ້ນເນາະ ສຽງກໍຢາກກະແມບພີ່ນ້ອງເອີຍ. ແລ້ວບັດນີ້ນ້ອງພັດໄຊກະເລີຍອັນຖາມອ້າຍເພິ່ນເນາະ ຖາມວ່າທາງອ້າຍໄດ້ແລ້ວບໍ່ ວ່າເຈົ້າບ່າວເຈົ້າສາວປອມ ອ້າຍເພິ່ນກໍເລີຍວ່າຍັງເນາະ ນ້ອງເພິ່ນກໍເລີຍຄຸຍກັນຫັ້ນແຫຼະພີ່ນ້ອງເນາະ ກໍເລີຍຕົກລົງກັນ ທາງອ້າຍເພິ່ນກໍວ່າຍິນດີວ່າເນາະ ກໍຊິເອົານ້ອງພັດໄຊພີ່ນ້ອງເນາະ. ຫຼາຍຄົນກໍລຸ້ນຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ນີ້ຄລິບແມ່ຕຽງກໍວ່າໃຜເດ້ວ່າເນາະ ໜຸ່ມໂສດ ຊາຍໂສດ ຄົນທີ່ບໍ່ເຄີຍແຕ່ງງານຈັກເທື່ອ ບໍ່ເຄີຍອັນມີຄອບມີຄົວຫັ້ນແຫຼະພີ່ນ້ອງເນາະ. ໜຶ່ງໃນນັ້ນນ້ອງພັດໄຊກໍຍັງບໍ່ເຄີຍມີຄອບມີຄົວພີ່ນ້ອງເນາະ. ກໍເລີຍວ່າຕ່າງຊ່ອຍກໍແມ່ນພີ່ນ້ອງເນາະ ນ້ອງພັດໄຊກໍຢາກຊ່ອຍເຫຼືອເພິ່ນນຳ ເຫັນໜ້າອ້າຍເພິ່ນປະກາດຫາຫັ້ນນະພີ່ນ້ອງເນາະ ກໍເລີຍວ່າຢາກຊ່ອຍທາງເຈົ້າບ່າວເຈົ້າສາວເພິ່ນນຳກໍວ່າແມ່ນພີ່ນ້ອງເນາະ. ແຕ່ວ່ານ້ອງພັດໄຊກໍບໍ່ເຄີຍເດ້ພີ່ນ້ອງເນາະ ບໍ່ເຄີຍຈັກເທື່ອທີ່ວ່າ ເປັນເຂີຍປອກເຂີຍປອມນີ້ ຖືວ່າຄັ້ງແລກໃນຊີວິດກໍວ່າແມ່ນພີ່ນ້ອງເນາະ. ຄັ້ງແລກເລີຍແຫຼະພີ່ນ້ອງເອີຍ ທີ່ວ່ານ້ອງພັດໄຊໄດ້ໄປເປັນເຂີຍປອມໃຫ້ເພິ່ນພີ່ນ້ອງເນາະ. ກະແຕ່ລະເທື່ອກະເຫັນຢູ່ ເຫັນໝູ່ໄປຢູ່ພີ່ນ້ອງເນາະ ກະເຄີຍໄດ້ຍິນຄ່າວໆວ່າຢູ່ພີ່ນ້ອງເອີຍ. ແຕ່ວ່າທຸກມື້ນີ້ກະບໍ່ຮູ້ວ່າເພິ່ນຍັງເຮັດແບບນີ້ກັນຫຼືບໍ່ພີ່ນ້ອງເນາະ. ກະໜ້າຈະແລ້ວແຕ່ບາງບ້ານພີ່ນ້ອງເນາະ. ແຕ່ວ່ານ້ອງພັດໄຊຖາມແມ່ນ້ອງພັດໄຊນີ້ກະເພິ່ນວ່າ ຄືບ້ານນ້ອງພັດໄຊນີ້ກະບໍ່ໄດ້ເຮັດໄດ໋ພີ່ນ້ອງເນາະ ບໍ່ມີກໍໄດ້. ແຕ່ວ່າແຕ່ກີ້ນີ້ບໍ່ຮູ້ ແຕ່ວ່າປັດຈຸບັນນີ້ບໍ່ມີກໍໄດ້ພີ່ນ້ອງເນາະ. ກະບໍ່ສູ່ເຫັນພີ່ນ້ອງເອີຍເນາະ ຫາເບິ່ງໄດ້ຍາກເດ້ພີ່ນ້ອງເອີຍ ຫາເບິ່ງໄດ້ຍາກ ແຕ່ວ່າແມ່ນເນາະ. ຕອນນີ້ກໍຍັງຖ້າທາງອ້າຍຕຽງເພິ່ນມາຮັບຢູ່ພີ່ນ້ອງເນາະ. ມື້ນີ້ກະຊິໄປກັບທາງນ້ອງສາວພີ່ນ້ອງເນາະ ທາງນ້ອງເບວເພິ່ນພີ່ນ້ອງເອີຍ. ນ້ອງເບວເພິ່ນເປັນເຈົ້າສາວປອມ ສ່ວນນ້ອງພັດໄຊກໍເປັນເຈົ້າບ່າວປອມວ່າຊັ້ນຊະເນາະ. ໄປຈັ່ງໃດກໍພຸ້ນແຫຼະພີ່ນ້ອງເນາະ. ມາ ດຽວ ພີ່ນ້ອງເນາະ ເຈົ້າສາວເຮົາ ສະບາຍດີ. ກຳລັງຊິພາກັນໄປຫັ້ນແຫຼະພີ່ນ້ອງເອີຍເນາະ ກັບນ້ອງເບວ ແລ້ວກໍອ້າຍຕຽງ ແລ້ວກໍຈັກໃຜແດ່ແຫຼະ ຟັງເບິ່ງພີ່ນ້ອງ ຈັກໃຜແດ່ຊິໄປ. ກະນ້ອງພັດໄຊຮອດບໍ່ຮູ້ສ່ຳໃດວ່າ ດອງນີ້ເປັນດອງໃຜ ແຕ່ວ່າຮູ້ຊື່ຢູ່ ອ້າຍເພິ່ນບອກຊື່ ແຕ່ວ່າບໍ່ເຄີຍໄປຈັກເທື່ອພີ່ນ້ອງເນາະ. ຄ້າຍໆວ່າເປັນເຂດຊ່ອຍເຫຼືອນີ້ແຫຼະພີ່ນ້ອງເອີຍ. ແລ້ວບັດນີ້ເພິ່ນເອົາຜົວວ່າຊັ້ນ. ເຈົ້າເຄີຍເປັນເຈົ້າສາວປອມຢູ່ບໍ່? ຍັງບໍ່ເຄີຍ ນີ້ງານແລກເລີຍທີ່ໄດ້ ງານແລກເລີຍບໍ່ນີ້? ແມ່ນ. ຄັ້ງແລກໃນຊີວິດເລີຍກໍວ່າແມ່ນເນາະ. ແມ່ນ. ເຈົ້າສາວແທ້ເດ້ເຄີຍເປັນແຫຼະ? ຍັງເລີຍ. ເຈົ້າສາວແທ້ກໍຍັງບໍ່ເຄີຍເປັນ? ຍັງເບິດສອງ. ວ່າງ່າຍໆກໍຍັງໂສດເນາະ. ແມ່ນ. ຍັງໂສດ ແລ້ວກໍຍັງບໍ່ເຄີຍມີຄອບຄົວພີ່ນ້ອງເອີຍ. ໄປຊະ ບັດນີ້ດຽວວ່າໄປເຈີກັນອີກເທື່ອໜຶ່ງພຸ້ນແຫຼະ. ດຽວຟັງເບິ່ງພີ່ນ້ອງເນາະ ຄະແນນວ່ານັ້ນກໍດຽວຊິຖ່າຍພາບບັນຍາກາດໃຫ້ເບິ່ງ ບາງເທື່ອກໍບໍ່ໄດ້ຖ່າຍພີ່ນ້ອງເນາະ. ກໍຊິ ຄັນວ່າມີໂອກາດມີອັນນັ້ນກໍຊິຖ່າຍຢູ່ພີ່ນ້ອງເນາະ ເອົາໄດ້ໃຫ້ FC ໄດ້ເບິ່ງໄດ້ຊົມພີ່ນ້ອງເອີຍ. ໄປຊະ ດຽວໄປເຈີກັນຢູ່ພຸ້ນເດີ. ອ້າວ ໂອເຄພີ່ນ້ອງເນາະ ຕັດພາບມາກໍຢູ່ງານແລ້ວເດີ ບັດນີ້ພີ່ນ້ອງເດີເນາະ. ພໍດີຫາກໍເຂົ້າພາຂອກພາຂວັນແລ້ວ ຈັບເດີ ໃຈຢູ່ບໍ່? ໃຈ ໃຈ ທີ່ວ່າຂອກພາຂວັນ ແລ້ວກໍເຈົ້າບ່າວເຈົ້າສາວເຂົ້າຫ້ອງ ເຂົ້າເຮືອນຫໍ ແມ່ນບໍ່ພີ່ນ້ອງ? ແມ່ນໆ. ເວົ້າກໍບໍ່ໄດ້ຖ່າຍໃຫ້ເບິ່ງຕອນຂອກຕອນແຂນ ຕອນເຂົ້າພາຂວັນກໍບໍ່ໄດ້ຖ່າຍ ເພາະວ່າມີຄົນຈັບກ້ອງໃຫ້ພີ່ນ້ອງເນາະ. ກໍເຂົ້າໄປເບິ່ງໄດ້ໃນຊ່ອງອ້າຍຕຽງເພິ່ນພີ່ນ້ອງເນາະ. ດຽວນ້ອງພັດໄຊຊິມາເກັບພາບບັນຍາກາດເບື້ອງຫຼັງໃຫ້ພີ່ນ້ອງເບິ່ງ ຫຼັງຈາກທີ່ວ່າຂໍຕໍ່ແຂນແລ້ວ ແລ້ວເນາະ. ໄມກໍບໍ່ໄດ້ໃສ່ພຽງເນາະ ໄມຢູ່ລົດບໍ່ໄດ້ໄປເອົາ. ງານກໍໄດ້ ກໍໃຫຍ່ຢູ່ພີ່ນ້ອງເນາະ ງານໃຫຍ່ເຕີບ. ກຳລັງສົ່ງເຈົ້າບ່າວເຈົ້າສາວເຂົ້າຫ້ອງ ອັນນີ້ສາວປອມເຮົາພີ່ນ້ອງ. ມາພີ່ນ້ອງເນາະ ດຽວບັດນີ້ກໍຊິພາມາເບິ່ງບັນຍາກາດຢູ່ໃນງານຫັ້ນແຫຼະພີ່ນ້ອງເນາະ ແລ້ວກໍຊິພາກັນມາກິນເຂົ້າກິນນ້ຳ ຫຼັງຈາກທີ່ວ່າແລ້ວງານແລ້ວເນາະພີ່ນ້ອງເນາະ. ໄປ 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 ກິນເຂົ້າກິນນ້ຳ ອ່ະ ພັບໄປດູ ນີ້ ຊຸບໆ ໄປ ມານຳກັນສາມສີ່ຄົນພີ່ນ້ອງເນາະ. ຕົວນີ້ກໍໄດ້ ມັນແດດເດ້. ໂດຍ ສະບາຍດີເດີ ໃສ່ເບິ່ງເຂີຍປອມເບິ່ງດູ. ຮະ? ເຂີຍປອມກັບໃພ້ປອມນີ້. ບໍ່ຮູ້ໃດກວ່າ. ເຮັດໄດ້ຊະເນາະ ມັນປອມອີ່ຫຼີເດ້. ເວົ້າໃສ່ໃຈລາວໃຫ້ລາວອັນເອົາກັນແທ້. ໂອເຄ ໂອເຄ ນັ້ນແຫຼະ ມາ. ຂົ້າ. ໄປ. ຕະກູ ຕະກູ ເອົາດີບໍ່? ໂອເຄ ມາ ກິນເຂົ້າບັດນີ້ພີ່ນ້ອງເນາະ. ກິນເຂົ້າແລ້ວກໍອອກເລີຍໄດ້ບໍ່ອ້າຍ? ອອກເລີຍແຫຼະ. ໂດຍ ນີ້ແຫຼະພີ່ນ້ອງເນາະ ຕອນເຂົ້າພາຂວັນກໍບໍ່ໄດ້ຖ່າຍພີ່ນ້ອງເນາະ ກໍໄປເບິ່ງທາງຊ່ອງອ້າຍຕຽງກັບຊ່ອງບ່າວນິວໄດ້ພີ່ນ້ອງເນາະ. ເບິ່ງຊ່ອງບ່າວນິວກ່ອນ ຈະເບິ່ງຊ່ອງບ່າວຕຽງ. ຄັນເບິ່ງຊ່ອງອ້າຍເພິ່ນ ຢ້ານມີຄົນເບິ່ງບໍ່? ແມ່ນ. ນັ້ນແຫຼະ ກໍຕື່ນເຕັ້ນພີ່ນ້ອງເອີຍເນາະ ຄືວ່າຄັ້ງແລກເດ້ນີ້ພີ່ນ້ອງເນາະ ຄັ້ງແລກຂອງນ້ອງພັດໄຊກັບສາວເບວເພິ່ນ ທີ່ວ່າໄດ້ເປັນເຂີຍປອມ ແລ້ວກໍເຈົ້າສາວປອມ. ເວົ້າດູດີນີ້ກັບໝູ່ເຈົ້າບ່າວໄປ ໝູ່ເຈົ້າບ່າວຊະເນາະ. ເຈົ້າບ່າວເຈົ້າສາວ. ໂດຍ ກະເຮັດຫຍັງກໍບໍ່ຖືກພີ່ນ້ອງເອີຍ. ຕື່ນເຕັ້ນບໍ່? ໂດຍ ຕື່ນເຕັ້ນ ຄັນວ່າເພິ່ນເປີດຕູ້ນີ້ຢ້ານໄດ້ເຕັ້ນເລີຍ. ຈັກຄວາມເຮັດບໍ່? ໂດຍ ແລ້ວຊິຍື່ນຊອງໃຫ້ເພິ່ນຕອນເຂົ້າມາກໍຈັກຊິຍື່ນໃຫ້ໃຜ ຄິດວ່າໃຫ້ເຈົ້າບ່າວໄດ້ຍື່ນໃຫ້ ເຮົາຄິດວ່າ. ແມ່ນກັນໄດ້ ແຕ່ເກົ່າກໍແບບນັ້ນແຫຼະ ແຕ່ກໍໄດ້ຄືກັນ ກໍໄດ້. ໂດຍ ບໍ່ໄດ້ຊີຣຽສປານໃດ. ຕ້ອງມີຊອງເນາະ. ບັນຍາກາດງານກໍຄົນບໍ່ຢາກຫຼາຍປານໃດເນາະ. ແມ່ນ. ເພິ່ນຢ້ານເພິ່ນມາແຕ່ເຊົ້າ. ພີ່ນ້ອງ ແມ່ນງົວຈັກໂຕພຸ້ນເນາະ ໂຕສອງໂຕຄືໂຕໜຶ່ງນີ້ແຫຼະ. ຈັກບໍ່ໄດ້ຖາມເລີຍໂຕງົວ. ຄືວ່າຄ່າດອງ 30 ລ້ານບໍ່? ຄຳບາດໜຶ່ງ. ແມ່ນ. ແລ້ວເຮົາກໍໂຊກດີ ຊິໂຊກດີແບບນັ້ນຢູ່ບໍ່ເນາະ? ຄຸຍກັນເລີຍ ລົມກັນເບິ່ງດູ. ຕອບບໍ່ໄດ້ເດ້ໂຕນີ້. ຮະ ລົມກັນສອງຄົນກໍບໍ່ໄດ້ອີກ. ບໍ່ໄດ້ແລ້ວ. ມັນມາຮອດຂະໜາດນີ້ແຫຼະ. ຖາມເບິ່ງດູເຮີ້ຍ ຄ່າດອງເຈົ້າເທົ່າໃດວະນີ້? ກໍວ່າໄປແຫຼະ. ເອົາດາໄວ້ບໍ່ແລ້ວກ່ອນຊະ. ເຈົ້າບ່າວເຈົ້າສາວກໍສົ່ງເຂົ້າເຮືອນຫໍຮຽບຮ້ອຍພີ່ນ້ອງເນາະ. ໃສ່ກິນໄດ້ໄໝບັດ ເຈົ້າບໍ່ຢາກບໍ່? ຮະ? ກິນ ກິນ ຄືຢາກ ນີ້ ນ້ຳເຂົ້າປຸ້ນເອົາມາໄດ້ທາງຫຼັງ ເອົາຖ້ວຍເອົາຈານມັນ ຈານມັນບໍ່ມີ ມັນໄມ່ມີຈານ ໄມ່ມີອະໄລ. ແຫ້ງເບິດແຫຼະ ເພິ່ນຍົກມາໃຫ້ກໍແຕ່ຕອນ ຍັງບໍ່ທັນແຫ່ເຂີຍ ທັນໄດ້ແຫ່ເຂີຍ ຈົນແຫ່ເຂີຍແລ້ວມັນຈົນແຫ້ງ. ມາພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງເດີ. ກິນມານິວ ຢຸດໄປກ່ອນກໍໄດ້ ດຽວນະ ດຽວກິນເຂົ້າກ່ອນພີ່ນ້ອງເອີຍເນາະ. ໂອເຄ ອ້າວ ໂອເຄພີ່ນ້ອງເນາະ ຖ້າມາບັດນີ້ກະ ຫຼັງຈາກທີ່ວ່າມາແຕ່ງານດອງພີ່ນ້ອງເນາະ ນ້ອງພັດໄຊກໍພາໄປເບິ່ງພາບບັນຍາກາດເລັກນ້ອຍພີ່ນ້ອງເນາະ. ເພາະວ່າມັນ ເພິ່ນຢາກເປີດເພງຫັ້ນນະພີ່ນ້ອງ ກັບບໍ່ຮູ້ແນວຊິຖ່າຍໃຫ້ເບິ່ງແດ່ພີ່ນ້ອງເອີຍ ຈັກຊິຖ່າຍຫຍັງ. ເອົາ ບັດນີ້ກະມາຮອດຮ້ານຮອດເຮືອນແລ້ວພີ່ນ້ອງເນາະ ດຽວນ້ອງພັດໄຊກະຊິມີແນວໄປມອບໃຫ້ທາງອ້າຍຕຽງເພິ່ນພີ່ນ້ອງເນາະ ເປັນຂອງຂວັນກໍວ່າແມ່ນພີ່ນ້ອງເນາະ. ແລະ ອ້າຍເພິ່ນກໍມາສົ່ງພີ່ນ້ອງເນາະ ມາເພິ່ນມາ ສະບາຍດີປີໃໝ່ເດີ ສະບາຍດີ ສະບາຍດີນ້ອງ ສະບາຍດີ. ໂດຍ ໂດຍ ຈະແຈ້ງຢູ່ບໍ່? ໄປເລີຍ ໄປເລີຍ ໄປເລີຍ. ບໍ່ສະທ້ອນບໍ່? ຄັນວ່າສະທ້ອນກໍປິ່ນ ແຕ່ກ້ອງ 100 ນີ້ເນາະ. ແລ້ວວ່າ ໄດ້ນີ້ ໃຫ້ຂອງຂວັນປີໃໝ່ອ້າຍ ນ້ຳໃຈເລັກໆນ້ອຍໆ. ໂອ້ ຂອບໃຈ ໂດຍ ອວຍພອນໃຫ້ອ້າຍ ໄດ້ກໍໃຫ້ມີແຕ່ຄວາມສຸກຄວາມຈະເລີນໄດ້ເດີ. ໂດຍ ຢູ່ດີມີແຮງ ຂຶ້ນເໜືອລົງໃຕ້ກໍມີແຕ່ຄົນຮັກຄົນແພງ. ໂດຍ ຂໍໃຫ້ຍອດວິວຫຼາຍໆ ມີຄົນເບິ່ງຄລິບໃດກໍຫຼັກແສນຫຼັກລ້ານຂຶ້ນໄປ. ສາທຸ ໂດຍ ນ້ອງຄືກັນເດີນ້ອງເດີ. ໂດຍ ກໍ ໃຫ້ປະສົບຜົນສຳເລັດເນາະ. ໂດຍ ໃຫ້ໄດ້ ສຳຄັນກໍຄືຍອດໄລ້ຍອດແຊ ແລ້ວກໍໃຫ້ຊ່ວຍເຫຼືອພີ່ຊ່ວຍເຫຼືອນ້ອງ ໂດຍ. ນີ້ແຫຼະ ໄປນຳກັນນີ້ແຫຼະເນາະ ກະໃຫ້ມີແຕ່ສິ່ງດີໆເຂົ້າມາບາດນີ້ເນາະ. ໂດຍ. ປີໜ້າປີໃນມາແລ້ວກະ ພີ່ນ້ອງເອີຍ ປີເກົ່າຜ່ານໄປ ປີໃໝ່ເຂົ້າມາກະໃຫ້ລ່ຳໃຫ້ລວຍ. ໂດຍ. ຖືກຫວຍຈັກ 16 ຕື້ຄືເຂົາ. ໂອ້ຍ ສາທຸ. ຊິໄປເຮັດຫຍັງ? ຮະ? ອັນຖືກບໍ່? ຖືກ 16 ຕື້ ຊິໄປເຮັດຫຍັງ? ຊື້ລົດໃຫຍ່ຄັນໜຶ່ງ. ຄັນໄດ້ 16 ຕື້ໄດ໋. ຄັນໜຶ່ງເລີຍ. ໂດຍ. ພີ່ນ້ອງເອີຍເນາະ ໃຫ້ FC ເປັນພະຍານນຳກໍໄດ້. ຄັນຖືກ 16 ຕື້. ລົດຫຍັງ ລົດຫຍັງຄິດວ່າ? ຮະ? ລົດຫຍັງ? ອ້າຍຢາກໄດ້ລົດຫຍັງລະ? ລົດຫຍັງກໍໄດ້ບໍ່? ຍີ່ຫໍ້ຫຍັງກໍໄດ້ບໍ່? ໂດຍ ກໍໄດ້ຢູ່ ຄັນວ່າມັນບໍ່ເກີນນະ. ມັນບໍ່ເກີນ. ໂດຍ. ໂອ້ຍ ເອົາໃຫ້ອ້າຍໄດ້ສີ່ຕີນນີ້ກໍພໍແລ້ວ. ດີໃຈແລ້ວຫັ້ນ. ໂດຍ. ໄດ້ປ່ຽນຢາງໃຫ້ກໍພໍໃຈດອກ ວ່າລົດຄັນດອກ. ແຕ່ກໍຄືຊິບໍ່ມີບຸນວາສະໜາເດ້. ບໍ່ແນ່ ບໍ່ແນ່ເນາະ. ເງິນຢູ່ໃນອາກາດບໍ່ ຄືເພິ່ນເວົ້າບໍ່? ແມ່ນ ມີຄວາມຝັນຫັ້ນແຫຼະເນາະ ຄົນເຮົາ. ໂດຍ. ຖ້າມີຄວາມຝັນມັນກະບໍ່ຢາກເຮັດຢາກທຳໄດ໋. ແມ່ນ ເນາະ. ຖ້າບໍ່ມີຄວາມຝັນມັນກະບໍ່ຢາກລົງມືເຮັດ ບໍ່ຢາກລົງມືທຳ. ໂດຍ. ໄດ້ຢູ່ດອກເນາະ. ໂດຍ. ຕັ້ງເປົ້າໄວ້ຈັກປີຊິເອົາລົດ? ຮະ? ກະຊິວ່າຈັກປີ ມັນເງິນເກັບກໍຍັງບໍ່ມີຕອນນີ້ ເງິນຊິເຕີມນ້ຳມັນໄປວຽກໄປງານແຕ່ລະມື້ນີ້ຍັງຍາກແຫຼະ ພໍອາໄສແຕ່ເງິນເດືອນຢູທູບຫັ້ນແຫຼະ ເລັກໆນ້ອຍໆ ກະພໍແຕ່ໄດ້ໃສ່ນ້ຳມັນ. ຈັກຊິໄດ້ລົດອັນໃດກ່ອນເນາະ. ໂດຍ. ລົດຈັກນີ້ກໍຍັງຍາດກັນກັບແມ່ຂີ່ໄປແຕ່ລະມື້ກໍໄດ້. ຈັກຊິເອົາລົດຕົວໃດແລ້ວກ່ອນນີ້. ໂດຍ. ຈັກຊິລົດນ້ອຍລົດໃຫຍ່. ເອົາລົດນ້ອຍແລ້ວກ່ອນ. ລົດຫຼາຍກໍເລາະ. ໂດຍ. ຖ້າເລື່ອງຢາກໄດ້ກໍໜ້ອຍເນາະ. ຍັບເຂົ້າມາພີ້ພໍ່ ວ່ານ້ອງເພິ່ນຮ້ອນແດດເນາະ. ຕາກ້ອງຮ້ອນແດດ ໂອ້ ລຳບາກກະເນາະ. ໂດຍ. ຮະ ໂດຍ ຂາຍດີບໍ່? ຂາຍດີຢູ່ ບໍ່ໄດ້ຂາຍຢູ່ ແລ້ວ ປີໃໝ່ແລ້ວເນາະ ບໍ່ໄດ້ຂາຍ. ໂດຍ. ປີໃໝ່ເພິ່ນກໍບໍ່ໄດ້ຢຸດບໍ່ໄດ້ຫຍັງອັນນີ້. ແຕ່ງງານເຮືອນ ບໍ່ໄດ້ຊື້. ພໍ່ກໍໄປຊິເຂົ້າເມືອບ້ານພຸ້ນແລ້ວຫວາ? ເມືອດອງຜູ້ເຖົ້າວຽງເດ້. ແມ່ນແຫຼະ ແມ່ນແຫຼະ ເຮົາກໍໄປຜູກແຂນມາຢູ່ມື້ເຊົ້ານີ້. ຍັງບໍ່ໄດ້ໄປ ອັນນີ້ຫາຍັງສວຍພຸ້ນແຫຼະ. ແລ້ວ ເປີດຮ້ານຕິ? ແລ້ວ ແລ້ວ ປານນີ້ບ້ານເຮົາແລ້ວແລ້ວ 11 12 ໂມງແລ້ວ. ແມ່ນ ເອົາໃຫ້ໄດ້ນັ້ນແລ້ວ ໃຫ້ລ່ຳລວຍເດີນ້ອງເດີ. ໂດຍ ໂດຍ ຂອບໃຈຫຼາຍໆ. ມີແຕ່ອ້າຍກໍຢູ່ດີມີແຮງຫັ້ນແຫຼະເນາະ. ສະແຄບໃຫ້ແດ່ເນາະ ຖ່າຍຮູບໃຫ້ແດ່ ໄດ້ບໍ່? ຈັບ ດຽວໂຈະກ່ອນກໍໄດ້ ແປັບໜຶ່ງໄດ້. ຕັດເອົາກໍໄດ້. ໂອເຄ ໂອເຄ ເອົາພຽງເນາະ ກະມື້ນີ້ກະຖືວ່າເກັບພາບໃຫ້ບັນຍາກາດໃຫ້ພີ່ນ້ອງເບິ່ງຊົມນຳກັນ ລະຫວ່າງໄປດອງກັນເລັກນ້ອຍຫັ້ນແຫຼະພີ່ນ້ອງເນາະ ແລ້ວກະມອບຂອງຂວັນປີໃໝ່ໃຫ້ທາງອ້າຍຕຽງເພິ່ນພີ່ນ້ອງເນາະ. ນ້ຳໃຈເລັກໆນ້ອຍໆ ພີ່ນ້ອງເອີຍ ກະໃຫ້ໄປແລ້ວຜູ້ໜຶ່ງພີ່ນ້ອງເນາະ ກະຍັງຊິໃຫ້ທາງອາຈານລາວອີກຢູ່ພີ່ນ້ອງເນາະ ອາຈານຫັ້ນແຫຼະ ກະປະກິນບໍ່ໄດ້ພີ່ນ້ອງເອີຍ. ເອົາ ມີແຕ່ວ່າຄລິບນີ້ກະຄືຊິປະມານນີ້ແຫຼະ ສາພີ່ນ້ອງເນາະ ນ້ອງບັດໄຊກະຊິໄດ້ຂໍໂຕໄປວຽກໄປງານຕໍ່ກ່ອນ ບາດນີ້ພີ່ນ້ອງເນາະ ຊິໄປໃດໆກະຖ້າຕິດຕາມເບິ່ງພີ່ນ້ອງເນາະ. ເອົາ ມີແຕ່ວ່າຢູ່ດີມີແຮງເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນ ປີໃໝ່ຟ້າໃໝ່ເນາະ ໃຫ້ລ່ຳລວຍເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ໂຊກໝານລ່ຳລວຍ ເຮັງໆລວຍໆ ຂຶ້ນເໜືອລົງໃຕ້ກະຂໍໃຫ້ມີແຕ່ຄົນຮັກຄົນແພງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ອຳລາໄປກ່ອນແລ້ວພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ສະບາຍດີ ໄປ.